ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຂໍ້ ການຍາວສ່ຳມັນນີ້ ມີເດ້ໝາ ໂອ້ ບໍ່ໄດ້ສ່ຳນີ້ ສະອອນຂະໜາດພີ່ນ້ອງເອີຍ ອັນກໍໄດ້ໂລໜຶ່ງເລີຍ ແມ່ນບໍ່ ໂກລະ 2 ໂລ ໂອ້ ໂອ້ ວ່າແລ້ວເຮີ້ຍ 2 ໂລນີ້ ເບິ່ງແຕ່ງາມັນຕິ ເຕັມງາພຸ້ນ ປາໂທ້ ໂອ້ ໂອ້ ສະອອນເລີຍເຮີ້ຍ ປາໂທ້ ປີນີ້ ປີກາຍນີ້ເພິ່ນບໍ່ທັນໄດ້ເກັບ ປີນີ້ນີ້ໄດ້ເກັບແນ່ນອນ ປີນີ້ ຈັກຕ່ອຍເປັນໄຟບໍ່ ແຕ່ຕອນຂ້ອຍໄປພູເຂົາໄຟຫັ້ນ ຂ້ອຍໄປຫັ້ນ ທຳອິດກໍໄປຫຼິ້ນນີ້ແຫຼະ ໄປເບິ່ງໝາກເຂືອ ຕົ້ນໝາກເຂືອຍັກຄັບ ຢູ່ບ້ານອັນນັ້ນ ບ້ານໜອງແຫຼະຫັ້ນ ບິດໄປຫັ້ນ ພໍດີຜົວສະເຕະຫັ້ນເດ້ ຕົວຂາຍເບຍຫັ້ນ ພໍດີເພິ່ນນັ້ນຊວນຂ້ອຍໄປ ໄປບໍ່ ເພິ່ນວ່າໄປເບິ່ງພູເຂົາໄຟ ເພິ່ນວ່າ ຢູ່ປາກຊ່ອງ ເອງວ່າໄປ ພໍດີໄປນຳລາວຫັ້ນ ໄປເຮັດຫຍັງຢູ່ ຕອນນັ້ນ ຕອນເຂົາໄປບຸກເບີກເລີຍ ດຽວນີ້ເປັນໝ່ອງທ່ອງທ່ຽວເດ້ ນີ້ງາມບໍ່ນີ້ ທາງນີ້ຄືກັນ ທາງນີ້ ແຕ່ວ່າມັນແຍະ ຄືມັນໂຄ້ງມາຈັ່ງຊີ້ນະ ໂຄ້ງມາຈັ່ງຊີ້ ຈຶບມານີ້ທາງລີເຈືອງ ທາງນີ້ຫັ້ນໄປອັນບໍ່ເຂັມ ທາງນີ້ໄປຫັ້ນ ເຄີຍໄປແລ້ວ ບໍ່ເຂັມ ພູມອນ ໄປໝົດ ໄປແລ້ວ ບ້ານ ນີ້ຄືປາກພູເຂົາໄຟຈັ່ງຊີ້ເນາະ ໂຕຕະກີ້ອັນໄຟມັນພຸຂຶ້ນມາ ມັນກໍຈະໄຫຼໄປຈັ່ງຊີ້ ແຕ່ວ່າພວກຂ້ອຍໄປທາງຂຶ້ນຫັ້ນ ຂຶ້ນມາແຕ່ພຸ້ນ ແລ້ວກໍຂຶ້ນມານີ້ ແລ້ວກໍໄປແທະຕາມປາກມັນນີ້ ເຫາະປາກ ປາກນີ້ຍັງຕິ ຍັງ ແຕ່ເທິງນີ້ຍັງ ຄຳວ່າເຫັນດອກແທ້ນີ້ ມັນຢູ່ນີ້ເຂົາເດ້ ທາງນີ້ນີ້ເຫັນແລ້ວ. ໂອ້ຍ ບາດນີ້ພີ່ນ້ອງເອີຍ ເປີດຟ້າມາ ຂີ່ລົດໃຫຍ່ເລີຍເດ້ບາດນີ້ ຈະເອເດ້ຫຍັງວະ ຈະເອຫວະ ຈະເອ ຂີ່ລົດໃຫຍ່ແລ້ວບາດນີ້ ບໍ່ເຫັນ FC ບໍ່ເຫັນ ມາເຫັນມື້ນີ້ເນາະ ມາເຫັນມື້ນີ້ ຂີ່ລົດໃຫຍ່ບໍ່ ບໍ່ໂລມາ ໄປເດີ ເບົາໂກ ກຳລັງເດີນທາງໄປບ້ານບ່າວເມກ ໄປເຮືອນຫັ້ນແຫຼະ ຝົນກໍຊິຕົກອັນນີ້ ບໍ່ຢ້ານທ່ານນີ້ ຝົນຕົກແຕ່ບໍ່ຢ້ານ ຕົກໄດ໋ ຕົກແລ້ວທາງ ໄປຊື້ຫຍັງບໍ່ ໄປເບິ່ງຊື່ເນາະ ໄປເບິ່ງ ໄປເຮືອນບ່າວເມກບໍ່ນີ້ ໄປເຮືອນອັນນັ້ນພຸ້ນບໍ່ ເຮືອນເທິງບໍ່ ຫຼືວ່າເຮືອນໃໝ່ ເຮືອນໃໝ່ ສ້າງມາດຳເນີນການ ອໍ ເຂົາເຮັດຫຍັງອີກບັດນີ້ ເຮັດຮົ້ວເຮັດເສົາ ອໍ ແກະປະຕູ ຈຶ່ງຊິເທພື້ນ ປະຕູ ຕໍ່ໜ້ານີ້ ບໍລິສັດເນາະ ພີ່ ປ້າ ເຮືອນໃຜວະ ຈະມາງາມແທ້ວະ ໂກເດ້ ຈະໄດ້ເຮືອນ ໂບກອີກ ໃຜເຮັດ ຈ້າງຊ່າງບໍ່? ຕົວໃດ ຕົວໂບກຫັ້ນບໍ່? ບໍ່ ແລະເຫັນຢູ່ ພໍ່ບໍ່ກັບແມ່ ໂບກຫັ້ນ ໂອ້ຍ ຄືເຂົາເວົ້າແຫຼະ ພຸ້ນນະ ສະອອນ ກາເຟບໍ່? ກາເຟພຸ້ນນະ ໂອ້ ສະອອນກາເຟພຸ້ນແຫຼະ ກາເຟກໍສະອອນ ອີຫຍັງກໍສະອອນ ເບິ່ງກາເຟພຸ້ນ ມີຫຍັງດອກຂັບມາ ມາເບິ່ງກາເຟ ມາເບິ່ງກາເຟ ອີ ວ້າ ທາງເຂົ້າໄທເອີຍ ພຸ້ນ ທາງເຂົ້າເບື້ອງນັ້ນພຸ້ນ ທາງເຂົ້າ ຝົນກໍຊິຕົກບາດນີ້ ເອົ້າ ທຳທ່າໄອ້ຊ່າງມາ ພະຍາຍາມຝົນຕົກບໍ່ຈັກ ປາຫາ ຄື ໂອ້ ກາເຟນີ້ສະອອນອີ່ຫຼີນີ້ ພຸ້ນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຂໍ້ ການຍາວສ່ຳມັນນີ້ ຍາວການສັ້ນ ປ້າ ເພຍເຂົ້າຫຼາຍເຕີບ ທຸກກົກເລີຍ ມີທຸກກົກເລີຍ ກາເຟ 2 ປີ ຫາໃສໄດ້ກາເຟ 2 ປີທຸກກົກ ປົກກະຕິນີ້ສາມ ປີ 3 ປີ ຈອດລົດ ຈອດຕາມທາງນະ ຂ້ອຍຍັງບຸກິນນີ້. ຝົນບໍ່ຕົກຫຼາຍມື້ແລ້ວ ມີຂີ້ຝຸ່ນ ແມ່ນບໍ່? ສົງໄສເບິ່ງຢູ່ນີ້ ຊິຈ້າງຄົນເສຍຫຍ້າອີກແລ້ວ ຊິຈ້າງເຂົາອີກ. ນ້ຳຮຽບຮ້ອຍແລ້ວເນາະ ນ້ຳເນາະ. ແຕ່ວ່າເຕ້ນີ້ກໍພໍແລ້ວນີ້ ໂອ້ຍ ບ່າວນົກ ສ່ຳນີ້ກໍພໍແລ້ວ. ໄດ້ສ່ຳນີ້ເນາະ. ອັນນີ້ສີດເນາະ ບຳລຸງເນາະ ນ້ອງເມ ມັນສີດປຸຍອີ່ຫຍັງບໍ່ແມ່ ສີດ? ໂອ້ ຫຼາຍເດ້ເພິ່ນ ສຳມະປິ ຄູ່ກົກເລີຍ ຫາໃຊ້ໄດ້ທຸກກົກແບບນີ້. ແນວນີ້ແຫຼະ ເຮົາຢາກປູກຊ້ຳ ເຫັນບໍ່ ມັນຈະກະດັນເນາະ. ເພິ່ນຫາກໍປູກຫວ່າງເດືອນປາຍ ມັນຈະກະດັນເປັນ ແຕ່ບໍ່ດັນເນາະນີ້ ມັນຈະຫ່າງ ຊ້ຳຫຼາຍຢູ່ ປູກຫຍັງເນາະ ຊ້ຳ ຫຍ້າຫົກແລ້ວ ຫຍ້າຫົກແລ້ວ. ຮັບສະໝັກ ຮັບສະໝັກມາເສຍຫຍ້າບໍ່? ຮັບສະໝັກ ຮັບສະໝັກ ປາໂທ້ ນີ້ນະ ນີ້ ຄືເຫັນຢູ່ອັນນັ້ນເດ້ ຊ່ວງປີກາຍນັ້ນ ເຂົາໄປທາງເສັດກົດນີ້ ເບິ່ງຢູ່ສວນເສັດກົດ ປາ ກົກສ່ຳນີ້ຄືກັນ ເຕັມ ອັນນີ້ໝາກ ເຂົາໃສ່ປຸຍອັນນັ້ນເດ້ ອີຫຍັງແຫຼະ ປຸຍເກົ່າກະເສດນາໂນຫັ້ນນະ ໂຕເຂົາມັກໂຄສະນາ ນາໂນ ເກົ່າກະເສດນາໂນຫັ້ນ ໂຕນັ້ນຫັ້ນເຂົາມັກໃສ່ ໝາກດົກນະ ພວກໝາກດົກ ແມ່ນ ແຕ່ກະດົກອີ່ຫຼີເດ້ ຕົ້ນນັ້ນກະໄດ້ ພວກໝາກດົກ ຫາກະສີດຢາ ໃສ່ປຸຍຊື່ອັນນີ້ ສ່ວນຫຼາຍກະໃສ່ປຸຍຫັ້ນແຫຼະ ສີດແຖມປຸຍຫັ້ນແຫຼະ ມັນງາມນຳປຸຍ. ໂຕນັ້ນກະປຸຍຄືກັນ ໂຕເກົ່າ ເສດນີ້ມັນແມ່ນຢູ່ວ່າມັນນັ້ນ ແຕ່ບໍ່ທັນເນາະ ທີ່ແທ້ນີ້ແນວຮາກມັນເປັນຜູ້ດູດເດ້ ໝໍນີ້ແມ່ນຢູ່ ມັນຊຶມ ຊ້ຳຊຶມຮອດຮາກອີກ. ໂຕປຸຍຫັ້ນໂອ້ຍ ບໍ່ສົ່ງໄດ້ຮອດວ່າຈັກຄົນນີ້ ຮອດບ້ານເຈົ້ານີ້ ຮອດຢູ່ເນາະ. ບໍ່ສົ່ງຮອດມາ ເສຍຍຸກເສຍຫຍ້ານີ້ ປ້າ ງາມເຮີ້ຍ ບໍ່ໄດ້ເອົາໂດນມາເບິ່ງ ມາເບິ່ງ ບໍ່ ເຂົາເສຍກ່ອນ ເສຍຫຍ້າກ່ອນ ຈົນວ່າບິນໂດນໄປ ໂອ້ ຂຽວອຶມລຸມ ບໍ່ແມ່ນຫຍັງເດ້ ກາເຟກັບຫຍ້າ. ອ້າຍກໍປູກໝົດຫັ້ນສ່ຳນີ້ແຫຼະ ເປັນສວນແຕ່ສ່ຳນີ້ແຫຼະ. ສ່ຳນີ້ບໍ່? ສວນປູກໃໝ່ເດ້. ບໍ່ແມ່ນວ່າຈັກພັນຢູ່ນີ້ ຮອດບໍ່ພັນ? ຮອດບໍ່? ແຕ່ກີ້ 1,400 ແຕ່ວ່າທາງອອກເຮັດເຮືອນ ເຮັດເຮືອນ 400-500 ນີ້ກໍໄດ້ແລ້ວພັນເນາະ ຍັງພັນ. ພັນນີ້ບໍ່ເປັນຕາປູກ ພັນບໍ່ມີໝາກເດີ ເນາະ. ບໍ່ຮູ້ເດີ ວ່າໄດ້ ຈະວ່າມັນໃຫຍ່ກວ່ານີ້ ຄືພຸ້ນ ກົກໂຕພຸ້ນ ກົກແບບອັນນີ້ ຈະຕ້ອງກົກໂຕນັ້ນ ຍັງບໍ່ທັນເປັນເນາະ. ຖ້າເບິ່ງແຕ່ປີໜ້ານະ ຄັນວ່າປີໜ້າຍັງບໍ່ເປັນ ຕັດຖິ້ມ. ຕັດ ຂໍໃຫ້ປີໜຶ່ງເດ້ ມັນກໍຊິເປັນເວີຍ. ຖ້າບໍ່ເປັນກໍຕັດຖິ້ມ ແມ່ນບໍ່? ນີ້ກຳລັງປີໜຶ່ງ ໃຫ້ເປັນ ກໍທໍລະມານເຂົາແລ້ວ ໃສ່ປຸຍຢູ່. ລິແຕ່ວ່າແໜງໂຕນີ້ ລິບໍ່? ບໍ່ໄດ້ລິເດ້. ໄດ້ສອງເດ້ ສອງ ເຮົາໄດ້ສອງນີ້ເນາະ ກົກໜຶ່ງໄດ້ສອງຕົ້ນຢູ່ດີ. ບໍ່ນ້ອງ ຍ່າງໄປເກັບເອົາລະທີ ໂອ້ຍ ລັກໄປເກັບ. ບໍ່ເຫັນນັ້ນແຫຼະ. ຕິດກ້ອງ. ຕິດກ້ອງວົງຈອນ ທົ່ວເລີຍ ເຕັມເຮືອນ ຕິດຫັ້ນຕິດຫັ້ນ ແຈຫັ້ນແຈນີ້ ນີ້ກໍຕິດ ເພື່ອໝໍແລ່ນມາ ເພິ່ນເລີຍເຫັນເລີຍນະ. ໜ້າຫຼັງເນາະ. ເຫັນບໍ່ ໃນເຟສເຂົາ ເວລາສະລິດເຂົາ ແນມເຫັນນະ ເຫັນກ້ອງ ແນມໃສ່ກ້ອງ. ກົກກາເຟນີ້ກໍ ມະເຂືອບໍ່? ຜັກ ນີ້ເນາະ ແກ່ໃສ່ແກັບໃນນີ້ແຫຼະ ຜັກ ແກ່ ເປັນລາກແກ່ ປ່ວຍເດ້ ປ່ວຍ. ບໍ່ສະບາຍ ເປັນໄຂ້ແລ້ວຕອນນີ້ ໄຂ້ຫວັດ. ໂອ້ ຫຍ້າກໍຫົກໄວເນາະ ພີ່ນາ ມາເບິ່ງແຖວດົກໆ ພີ່ນານີ້. ແຕ່ບໍ່ໄດ້ສີດດອກເນາະ. ປາດທິໂທ ພີ່ນ້ອງເອີຍ. ໃສ່ປຸ໋ຍຫຍັງ? ບອກມາດູ. ນາໂນ ຢູເຣຍ. ຮະ? ຢູເຣຍ ຢູເຣຍ ກາມັງຄຸດບໍ່? ແມ່ນ. ປີແລກໃສ່ມັງຄຸດກັບຢູເຣຍ. ຢູເຣຍ. ປີສອງໃສ່ປຸ໋ຍໝາ 15 15 ກັບຢູເຣຍ. ໂອ້ ເບິ່ງເດີພີ່ນ້ອງເດີ ຜູ້ໃດຢາກໃຫ້ກາເຟດົກຫຼາຍຄືເຈົ້າຂອງເພິ່ນນີ້ ກາເຟ 2 ປີ ນີ້ຈະຮອດ 2 ປີແລ້ວນີ້ ກາເຟເພິ່ນນີ້ 2 ປີໄດ້ເກັບນະ. ເອີ ຫາຍາກແຫຼະ 2 ປີ. ບໍ່ ອັນນັ້ນຊ່ວງນີ້ປຸ໋ຍມັນແຮງ ປຸ໋ຍມັນແຮງຊ່ວງນີ້. ໝົດສວນນ້ອງເມກນີ້ ສ່ຳສອງສວນ ເບົານຸ່ງ ສອງສວນເລີຍ. ສອງສວນ. ເອີ ໝາກໃດ ໝາກບໍ່ ພີ່ ສວນເຈົ້າດຽວນີ້ ເຈົ້າສ່ຳສອງສວນນະ ມັນບໍ່ມີເດ້ໝາກ ໂທ້ ບໍ່ໄດ້ສ່ຳນີ້. ສະອອນຂະໜາດພີ່ນ້ອງເອີຍ. ອັນກໍໄດ້ໂລໜຶ່ງເລີຍ. ແມ່ນບໍ່ ກູລະ 2 ໂລ. ໂອ້ ໂອ້ ກວ່າແລ້ວເຮີ້ຍ 2 ໂລນີ້ ເບິ່ງແຕ່ງາມັນຕິ ເຕັມງາພຸ້ນ ປາໂທ້ ໂອ້ ເອົາມີດ ແນວກາຈັບກ້ອງບໍ່ ມາອັນນີ້ໂລດ ດຽວເລີຍເນາະ. ໂອ້ ໄດ້ຊື້ກັນນີ້ ຮະ ຄ່າຈັບກ້ອງ ຂອງເຂົາ ຂອງເຂົາບໍ່? ນະ ເບິ່ງຕິນີ້ ກົກລະ 2 ໂລແລ້ວບໍ່ຕ່ຳນະ ຕ່ຳສຸດໂລໜຶ່ງ ກົກໜຶ່ງນີ້ ນີ້ກວ່າແຫຼະ. ບໍ່ ໂຕນີ້ນີ້ໄດ້ສອງນີ້ ເຂົາວ່າບາງກົກຫັ້ນນະ ຈັງເຮີ້ຍ ກາເຟຈັງຄືບໍ່ເຫັນວ່າ ພິການ ມັນເປັນເນາະ ພຸ້ນແຫຼະ 3-4 ປີພຸ້ນແຫຼະ ໄອ້ກາງເຮົາ. ບໍ່ ກໍໃຫ້ມັນສູງຕົ້ນດຽວແດ່ ຈັ່ງນັ້ນມັນກໍສູງຂຶ້ນ. ເກັບເງົາເດ້ ໄປແລ້ວ ເຊັດບັດນີ້ ບໍ່ສະບາຍແລ້ວນີ້. ເປັນປະເພດສາມ ຕົວສາມແບບກິນ. ມາເລາະເບິ່ງ ພັນຕົວນີ້ນີ້ ລະບົບສູງ ແຕ່ໝາກໃຫຍ່ເນາະ. ກາເຟອັນນີ້ ພັນອີ່ຫຍັງນັ້ນ? ຈັກແຫຼະ ເບົາໂກ້ໄດ້ຮູ້ໝົດ. ຊ່ຽວຊານ ພັນກາເຟ ເຮົາກໍບໍ່ຮູ້ຄືກັນນະ ວາງມືແຫຼະ ວາງມື. ແຕ່ຈະຮູ້ເດ້ ເຈົ້າແນມເບິ່ງນີ້ ຈະຮູ້ໝົດນີ້. ວາງມື ເພິ່ນກໍຕ້ວຍຈະຮູ້ໝົດເດ້ ນີ້ຕົວນີ້ ວາງມືມາດົນ. ນີ້ແຮງຄັກ ແຕ່ບໍ່ໄປຫາເອົາລຸ້ນນີ້ນີ້ ຈັກລຸ້ນຫຍັງຕອນນີ້. ເພາະວ່າຂ້ອຍວາງມື ຄືມາເຮັດຢູທູບນັ້ນແຫຼະ. ປີໜ້າຊິເປັນຢູ່ບໍ່ຕົວນີ້? ເອົາ ກົກຕ່ຳໆ ພີ່ນ້ອງເອີຍ ເບິ່ງອັນນີ້ ໂຫດອີ່ຫຼີນະ. ນີ້ ນອກບໍ່ຈັກ ບໍ່ຕິ ກົກແຕ່ນັ້ນແຫຼະ. ບໍ່ແຫຼະ ມັນປ່ວຍ. ບໍ່ແຫຼະ ບໍ່ໄດ້ປ່ວຍໃດ. ແຂງແຮງບໍ່? ເອີ ມັນມານີ້ແຫຼະ ຕົວນີ້ກໍຕ່າງ ຕ່ຳ ທໍ່ຫົວເຂົ່ານີ້. ງົວຢຽບນະ ສົງໄສ. ໂອ້ ງົວເຂົ້າບໍ່? ຖ້າງົວເຂົ້າໜ້າຈະແມ່ນ. ໂອ້ເນາະ ເຫຼືອກິນ ໂອ້ຍ ລະເຫຼືອກິນລະປະ ໝາກຖົ່ວ ເອີ ປະຈິຖົ່ວແດງ ລະເຫຼືອ. ແຕ່ວ່າປູກຢູ່ນີ້ ໝາກທຸລຽນນີ້ບໍ່ເກີດ ທາງນີ້ ທາງໃຕ້ ມັນຊິເກີດນີ້ມີແຕ່ໝາກອັນນີ້ ນີ້ໆ ໝາກກະໂດນີ້. ໂພນໄດ້ເຫັນໜ່ວຍໜຶ່ງ. ໂອ້ ໝາກມ່ວງ. ບໍ່ໄດ້ປູກໄມ້ກິນໝາກຫຍັງເດີ ປູກໂລດນ້ອງເມກບັດນີ້. ລອງປູກກະໂດຕິເຮີ້ຍ. ປູກກະໂດບໍ່ ມັນກົກໃຫຍ່. ບໍ່ ມັນມີກົກໃຫຍ່ກົກນ້ອຍຄືກັນ. ໝາກກະໂດນີ້ ຊ່ວງນີ້ນີ້ ທາງບ້ານເຮົານີ້ເປັນດີອີ່ຫຼີ ໝາກກະໂດນີ້. ໂອ້ໂຫ ນີ້ເດີພີ່ນ້ອງເດີ ຜູ້ໃດອັນຢາກຮັບສະໝັກເປັນ ນີ້ ນີ້ແຫຼະ ນີ້ເຈົ້າຂອງນີ້ ຍັງໂສດຍັງຊິງຢູ່ນີ້. ປ້າ ມາເບິ່ງສວນກາເຟເພິ່ນນີ້ ນີ້ ບໍ່ ຫັກງາໜຶ່ງ ຂ້ອຍຢ້ານບ່າວເມກຫາຍຢູ່. ປານນັ້ນ ມັນຫັກເດ້ບໍ່ເນາະ. ຫັກກໍເຮັດຫັກກໍເປັນນີ້ແຫຼະ. ໂອ້ ສະອອນເລີຍເຮີ້ຍ. ປາດໂທ້ ປີນີ້ ປີກາຍນີ້ເພິ່ນບໍ່ທັນໄດ້ເກັບ ປີນີ້ນີ້ໄດ້ເກັບແນ່ນອນ ປີນີ້. ນີ້ນະ ນີ້ ບໍ່ ຕອກອອກເລີຍ ມັນຫຼາຍເຮັດອັນນີ້. ໂອ້ ໜາລີເນາະ ໂອເຄ. ໂອ້ຍ ເບິ່ງອ້ອມເຮືອນພີ່ນ້ອງນະ ແລ້ວກໍຣີວິວກາເຟຂອງເພິ່ນໃຫ້ເບິ່ງ. ປາຕິໂທ ສະອອນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ໝູນ. ຕົວນີ້ຍາວໆ ຍາວໆ ຍາວໆ ຍາວອີກ ແຮງງາຍາວອີກ ຕົວນີ້ນີ້ ປາດ ວ່າຢາກໄດ້ເບຍກາເຟ ຊື້ນຳບ່າວເມກ ເບິດ ເຂົາວ່າ. ເບິດບໍ່? ເບິດແລ້ວ. ນຳໃຜ? ນຳບ່າວເມກຫັ້ນ. ນຳບ່າວເມກ. ເອີ ວ່າຊິຊື້ພັນກະຕວຍນີ້ແຫຼະມາປູກຢູ່ສວນນະ. ນີ້ພຸ້ນ ໄປຫາລາວຢູ່ສວນ ໄປບໍ່? ທາງໃດ? ທາງໝ່ອງຈະໄປເອົາຫັ້ນ. ສະອອນອີ່ຫຼີເນາະ ມີເຮືອນ ປີໜ້າຊິບໍ່ແລ້ວບໍ່ ເຮືອນເພິ່ນນີ້ ວ່າບໍ່? ປີໜ້າຊິບໍ່ແລ້ວບໍ່ ເຮືອນເພິ່ນ? ທາງໃນ ພີ້ແຫຼະ ອັນນີ້ເບື້ອງຫຼັງມັນ ເບື້ອງນີ້ ພີ້ ເບື້ອງຫຼັງເພິ່ນເຮັດລະອຽດດີເດ້ ອ້ອມໆເຮືອນກ່ອນ ອ້ອມໆ ເຂົ້າທາງໃນພີ້ມັນ ໂອເຄ ໂອ້. ມາເບິ່ງທາງໃນພີ່ນ້ອງເອີຍ ເຮືອນບ່າວເມກເພິ່ນນີ້ ໂບກໂຄດລະອຽດເລີຍ ໂຄດງາມເລີຍລະໂບກ ຫ້ອງນ້ຳ ຫ້ອງນ້ຳລະສອງຫ້ອງ. ຄັກ ພຣີມຽມ ແບບລຸ້ນໃໝ່ເລີຍແບບນີ້. ນີ້ກໍຫ້ອງນ້ຳ ໂອ້ໂຫ. ນີ້ ໂອ້ໂຫ ກະໂຫຼໃໝ່ເລີຍ ສວຍ ສວຍສົດ ງາມ. ນອກຫຼາຍ ມີນອກຫຼາຍ ເຈົ້າເຫັນບໍ່? ລັກຫຼາຍເດີ. ມີຍຸກ ຍຸກ ວ່າຍຸກບໍ່ຖືກ ເທິງນີ້ ສອງຫ້ອງນອນ ສອງຫ້ອງນ້ຳ. ນີ້ຫ້ອງນອນ ເລືອກເອົາແວ່ນມານີ້ ປ້າ ເບິ່ງສວນກາເຟເພິ່ນໃຫຍ່ ປີກາຍນີ້ມາຍັງນ້ອຍໆ ພີ່ນ້ອງເອີຍ. ເຫັນເຮົາມາເສຍຫຍ້າ ແລ້ວກໍມາເກັບອັນນີ້ເພິ່ນ ມາເສຍຫຍ້າ ລະອຽດຂະໜາດລະໂບກ ສ້າງຂັ້ນເທບ. ພີ້ ມື້ນີ້ເຮົາໃຫ້ທາງຊ່າງມາເບິ່ງ ມາເບິ່ງວ່າຊິມາເຮັດ ມາເຮັດປະຕູປ່ອງຢຽບ ແລ້ວກໍປະຕູເຮືອນ ປະຕູປ່ອງຢຽບກັບປະຕູເຮືອນເພິ່ນ. ປີໜ້ານີ້ໜ້າຈະແລ້ວລະ ລະເຮັດນີ້ ປີນີ້ນີ້ແຫຼະ ແມ່ນປີໜ້າດອກ ປີນີ້ນີ້ ປະມານ ເດືອນ 9 ເດືອນ 10 ນີ້ ລະດູເກັບກາເຟຫັ້ນ ສະບາຍ ມາເກັບຢູ່ນີ້ ແຮງກົກກະຕ່ຳໆ ພີ່ນ້ອງເອີຍ ກົກກາເຟບ່າວເມກ 2 ປີຫາໃຊ້ໄດ້ 2 ປີລາວປູກກາເຟ 2 ປີ ໜ້າຈະປະມານຢູ່ ແລ້ວໜ້າຈະປະມານຢູ່ປະມານ 70% ນີ້ ຕໍ່ໄປກໍແມ່ນເທພື້ນ ຕີກະໂລ ເພາະວ່າຕອນນີ້ນີ້ເຂົາກຳລັງຊິສືບຕໍ່ເລີຍ. ເຮືອນບ່າວນົງຮອດໃສແຫຼະ? ເຮືອນເຈົ້າຮອດໃສແຫຼະ? 50 50 ແລ້ວອະຕິ. ອັນນັ້ນກຳລັງ 50. ໂອ້ ຍັງອັນນັ້ນເນາະ ຍັງ ອັນເພິ່ນບໍ່ທັນໄດ້ຕີຫຼັງຄາເນາະ. ຂອງບ່າວຕູນເນາະ ຕີລະ ຂອງບ່າວຕູນເນາະ ຕີຫຼັງຄາເນາະ. ພຸ້ນ ໄປພຸ້ນ ໄປສວນ ອັນສວນກາເຟລະນີ້. ມືດຂຶ້ນມືດຄ່ຳແລ້ວ. ທາງບ່າວນົງຕີ ອັນນັ້ນ ທາງບ່າວຕູນເພິ່ນຕີຫຼັງຄາກ່ອນ ທາງບ່າວອານົງເພິ່ນກໍ່ຝາສິບ. ໄມ່ມີຕັງແລ້ວ. ຜູ້ໜຶ່ງກໍ່ຝາສິບ ຜູ້ໜຶ່ງອັນນີ້. ແຕ່ວ່າຕອນນີ້ນີ້ຫິວເຂົ້າ ຕອນນີ້ ຫິວເຂົ້າ ບໍ່ທັນກິນເຂົ້າເຊົ້າບໍ່? ກິນແລ້ວເຂົ້າເຊົ້າ ຈັ່ງກັບທ່ຽງ ສະອອນນັ້ນເລີຍ. ງາມບໍ່? ງາມເລີຍ. ມັນເບິ່ງຕອນເຮົາແຊ່ຫຍ້າ ເບິ່ງເທື່ອນີ້ຍັງນ້ອຍໆຢູ່ເນາະ. ມີຫຍັງເຈາະນີ້ ຮູ ເຂົາຕິເຈາະ ມັນເຂົາເຈາະບໍ່? ເຂົາເຈາະໃສ່ຫັ້ນນີ້ ນີ້ເຂົາເຈາະເປັນອັນ ງາມຢູ່. ມາເບິ່ງຕອນເຮົາເສຍຫຍ້າ ແຖວນີ້ຍັງນ້ອຍໆໜຶ່ງ ມັນບໍ່ທັນໝາກ ບັດມາຈວດບາດດຽວ ລະເລັ່ງຂຶ້ນມາ ໂອ້ ຢາກວ່າທຸກກົກເລີຍ. 4 ປີນີ້ວິດຫົວ. 3 ປີຍັງວິດຫົວ. ຕົວຂ້ອຍຖ່າຍຢູ່ໄປອັນນັ້ນ ເຊັດຄົດຊ່ຳນີ້ຄືກັນນີ້ ນ້ອຍໆຈັ່ງຊີ້ຄືກັນ ປູໝາກໂຄດດົກແບບນີ້ຄືກັນເລີຍ. ນີ້ຍາວດີເດ້ນີ້. ຊ່ຳນີ້ພໍດີງາມ ເກັບພໍດີມ່ວນ ພໍດີນັ່ງລົງ ໄຕ່ລົງ. ເອີ ເຈັບແອວຊ່ຳ. ເອີ ແຕ່ກະຄັກຢູ່ດອກ ຕົ້ນໜຶ່ງນີ້ບໍ່ຕ່ຳກວ່າ 2 ໂລ 3 ໂລ ຕົ້ນໜຶ່ງຫັ້ນ ໝາກເຟນີ້ ເບິ່ງເຕະ ເບິ່ງອັນນີ້ຫານັບຕິ ນັບອັນນີ້ກໍຍັງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ຂໍ້ພຸ້ນ. ເອີ ເມືອບ້ານພຸ້ນແຫຼະເພິ່ນນະ ເມືອບ້ານ ເພາະວ່າທາງໃນຍັງຫຼາຍໝູ່ບ້ານເດ້ທາງໃນນີ້. ໄປຈື່ມີແຕ່ຮອດໜອງຫີນຂາວ ແຕ່ວ່າ ອັນນີ້ບໍ່? ເອີ ໜອງຫີນຂາວກໍທາງນີ້ຄືກັນ. ອັນນີ້ບໍ່? ເອີ ໜອງຫີນຂາວເຂົ້າໄປເຊັດຄົດກໍໄດ້ຄືກັນທາງນີ້. ນີ້ບໍ່? ເອີ ໄດ້ຄືກັນ. ໜອງຫີນຂາວ ບ້ານກະຕ່າຍ ທາງໃດກະຕ່າຍ? ພຸ້ນ ບ້ານພູໂອຍ ລະຂາວ ອັນ ເອີ ບ້ານພູໂອຍ ທາງພຸ້ນ. ໜອງຫີນຂາວຢູ່ນີ້ ສະຫຼຸຍ ບ້ານ ອີຫຍັງຕານີ້ ໄປຮອດສາລະວັນບໍ່? ຮອດ ໄປສາລະວັນກໍໄດ້ບໍ່? ຮອດ ແຕ່ວ່າໄກກວ່າທາງລຸ່ມ ໄກກວ່າ ມັນຊິມີແຍກເດ້ ຄືຈັ່ງຊີ້ເນາະ ມັນມານີ້ ແລ້ວມັນກໍໂຄ້ງໄປທາງເຮືອນຂ້ອຍຫັ້ນເດ້ ທາງເຮືອນຂ້ອຍ ມັນໂຄ້ງໄປມານີ້ ມານີ້ ແລ້ວກະໂຕມາມັນໄປທາງພຸ້ນນັ້ນ ໄປທາງເຮືອນຂ້ອຍ ໄປຫັ້ນ ແລ້ວກໍຊື່ລົງໄປເລີຍ ໄປພໍ່ເຂັມ ບ້ານ ນີ້ ພໍ່ເຂັມ ບ້ານພູມອນ. ເອີ ພູມອນ. ອັນນີ້ບໍ່? ທາງນີ້ຄືກັນ ທາງນີ້ ແຕ່ວ່າມັນແຍກ ຄືມັນໂຄ້ງມາຈັ່ງຊີ້ນະ ໂຄ້ງມາຈັ່ງຊີ້ ຈຶບ ມານີ້ທາງລີເຈືອງ ທາງນີ້ຫັ້ນໄປ ອັນ ບໍ່ເຂັມ ທາງນີ້ໄປຫັ້ນ ເຄີຍໄປແລ້ວ ບໍ່ເຂັມ ພູມອນ ໄປໝົດ ໄປແລ້ວ ບ້ານ ຍັງແຕ່ຜູ້ດຳຂວັນຫັ້ນແຫຼະ ອັນ ບ້ານກະຕວດ ແມ່ນບ້ານຫຍັງ? ຫຼາຍນະ ບ້ານທາງນັ້ນ ຫຼາຍບໍ່ທາງ? ຫຼາຍເລີຍ ບ້ານອີສັງແຫຼະ ໄປ ໄປເນາະ ອັນນີ້ ຕົວພະອາຈານເພິ່ນວ່າຢູ່ບ້ານອັນນີ້ນະ ເຂັມ ບໍ່ແມ່ນ ບ້ານ ບໍ່ ບ້ານ ຕົວພະອາຈານເພິ່ນວ່າຄຳມາຊອຍຫັ້ນເດ້ ຢູ່ວັດຫ້ວຍຊາຍຫັ້ນນະ. ມີແຕ່ບ້ານພູເຂັມແຫຼະ ກັບບ້ານພູດຳຂວັນ. ບໍ່ ອັນໜຶ່ງອີກ ບ້ານໝາກມີ້. ບໍ່ແມ່ນ ຂ້ອຍກໍບໍ່ຈື່ແລ້ວ ຈັກຊື່ບ້ານອີ່ຫຍັງແຫຼະ ແຕ່ທາງນັ້ນແຫຼະ ໄປທາງນັ້ນແຫຼະ ບ້ານຕົວນັ້ນ. ບ້ານ ອີ່ຫຍັງລືມເລີຍ. ທົ່ງຊຸຍ. ທົ່ງຊຸຍກໍທາງນັ້ນຄືກັນ ຕົວເພິ່ນມາຊອຍຫຼາຍກວ່າໝູ່ຫັ້ນນະ ຢູ່ວັດຫັ້ນ. ທາງນີ້ຄືກັນແຫຼະ ໄປຫັ້ນ ທາງນີ້ໄປ ແຕ່ວ່າໄປທາງນັ້ນ ໄປທາງພໍ່ເຂັມ ຕົວນັ້ນ ພໍ່ເຂັມ ພູມອນ ຂົວຈົມ ຂົວຈົມກໍໃກ້ໆນີ້. ຂົວຈົມບໍ່? ອັນນີ້ວັດບໍ່? ຂົວຈົມກໍນີ້ເດ້ ຕໍ່ໄປນີ້ ນີ້ ແຕ່ກີ້ຫັ້ນຕອນໝູ່ຂ້ອຍຮຽນຫັ້ນ ໄປທາງນີ້ແຫຼະ ໄປພຸ້ນ. ອາຈານມາຂາຍຮອດພີ້ບໍ່ອາຈານ? ທ່ານໃສ? ຊົນນະລີອາຈານ. ແມ່ນບໍ່? ແຕ່ກີ້ຫັ້ນໄປ ຕອນຄາວຍັງຮຽນ ໄປທາງນີ້ແຫຼະ ໄປພຸ້ນ ໄປຫຼິ້ນ ໄປຫາຜູ້ແສຜູ້ສາວ ໄປຮອດພໍ່ເຂັມພຸ້ນ ຄິດເອົາ ໄປຫາຫຼິ້ນນຳຜູ້ສາວແຕ່ກີ້ ຮອດພໍ່ເຂັມ ພໍ່ເຂັມ ຮະ ຍັງ ໄປຮອດພໍ່ເຂັມ ອັນເມືອງລາວງາມພຸ້ນ ແຂວງສາລະວັນ ຄວາມໄກ. ແຕ່ຕົວເຂົາໄປທາງສາລະວັນ ທາງເມືອງລາວງາມຫັ້ນພຸ້ນ ທາງອັນນີ້ປາກຊ່ອງພຸ້ນ. ເມືອງລາວງາມບໍ່? ມໍ່ໆຊິຮອດລາວງາມຫັ້ນເດ້ ມັນມີຄ້ອຍຂຶ້ນມາ ຈັກຄ້ອຍອີ່ຫຍັງແຫຼະ ຢູ່ບ່ອນນັ້ນ ເຂົາໄປທາງບ່ອນມະເຂືອໃຫຍ່ຫັ້ນ ເຄີຍເຫັນແລ້ວບໍ່ ມະເຂືອໃຫຍ່? ມະເຂືອ ພູເຂົາໄຟຢູ່ໃສ? ຮະ ນີ້ແຫຼະ ພູເຂົາໄຟ ທາງນີ້ກໍໄດ້ຄືກັນ ໄປພູເຂົາໄຟຫັ້ນ ໃກ້ບໍ່? ໄປທາງອັນ ອີ່ຫຍັງແລ້ວ ພູມອນຫັ້ນ. ໃກ້ບໍ່? ກໍໃກ້ເຕີບເລີຍ ແຕ່ວ່າໂຕໃກ້ກວ່າ ໃກ້ທາງປາກຊ່ອງ ບ້ານ ຫັ້ນນະ. ຮອດບໍ່ຈະໄປ? ຮອດແຫຼະ ຂຶ້ນຕົວພູໂລດ ແບບນີ້ແຫຼະ ຊ່ຳຄືເຮົາເຫັນອີ່ຫຍັງ ພູເຂົາໄຟນີ້ ກະພຸຍຫັ້ນແຫຼະ ແບບນັ້ນນະ ຂຶ້ນໄປ. ບໍ່ຢ້ານມັນລະເບີດ? ມັນບໍ່ມີນະ ມັນມີຢູ່ຫີນອັນນະ ຫີນອີ່ຫຍັງ ຫີນໄຟຫັ້ນເດ້ ຫີນດຳໆຫັ້ນເດ້ ມີນະຢູ່ຫັ້ນນະ. ຕໍ່ເປັນໄຟບໍ່? ຈັກຕໍ່ເປັນໄຟບໍ່ ແຕ່ຕອນຂ້ອຍໄປພູເຂົາໄຟຫັ້ນ ຂ້ອຍໄປຫັ້ນ ທຳອິດກໍໄປຫຼິ້ນນີ້ແຫຼະ ໄປເບິ່ງມະເຂືອ ຕົ້ນມະເຂືອຍັກຄັບ ຢູ່ບ້ານອັນນັ້ນ ບ້ານໜອງແຫຼະຫັ້ນ ບິດໄປຫັ້ນ ພໍດີຜົວສະເຕະຫັ້ນເດ້ ຕົວຂາຍເບຍຫັ້ນ ພໍດີເພິ່ນນັ້ນຊວນຂ້ອຍໄປ ໄປບໍ່ ເພິ່ນວ່າໄປເບິ່ງພູເຂົາໄຟ ເພິ່ນນະ ຢູ່ປາກຊ່ອງ ເອງວ່າໄປ ພໍດີໄປນຳລາວຫັ້ນ. ໄປເຮັດຫຍັງຢູ່? ຕອນນັ້ນ ຕອນເຂົາໄປບຸກເບີກເລີຍ ດຽວນີ້ເປັນໝ່ອງທ່ອງທ່ຽວເດ້. ງາມບໍ່ນີ້? ກໍງາມຫັ້ນແຫຼະ. ໃຜ ບໍລິສັດໃດເຮັດ? ເຂົາຫາຫຸ້ນກັນ ມີບ່າວດຳຢູ່ອັນນີ້ແດ່ ແລ້ວກະຫຼາຍໆຄົນຫັ້ນແຫຼະ ເຂົາເກັບກັນຜູ້ລະ 100,000 ບາດຕອນນັ້ນ. 100,000 ບາດ? ຜູ້ລະ 100,000 ບາດ. ເຮັດຫຸ້ນຫັ້ນ? ຮ່ວມຫຸ້ນກັນເພື່ອເຮັດໝ່ອງທ່ອງທ່ຽວຫັ້ນນະ. ແຕ່ຄົນເຂົ້າໄປຫຼາຍຢູ່? ແກ່ຄົນເຂົ້າຢູ່. ກຳໄລຢູ່ຕິເນາະ? ຈັກຄັກແທ້ ຕອນຂ້ອຍໄປຫັ້ນ ມື້ເຂົາບຸກເບີກ ມື້ທຳອິດເລີຍ ກໍຄືໄປແທກປາກຂຸມເຂົາໄຟຫັ້ນ ໄປແທກຢູ່ຫັ້ນ ໂອ້ ພໍດີຮອບໜຶ່ງຫັ້ນ 1000 ເມັດ ພໍດີຫຼັກໜຶ່ງ. ສຳປະທານເນາະ? ຮະ? ເຂົາສຳປະທານບໍ່? ບໍ່ ເຂົາ ມັນມີ ຈັກເຂົາເອີ້ນແນວໃດວະ ໃນປາກຫັ້ນ ມີແຕ່ຢູ່ລຸ່ມຫັ້ນ ຢູ່ລຸ່ມປາກຫັ້ນ ຄືຈັ່ງຊີ້ເນາະ ຈັ່ງຊີ້ນີ້ ມີແຕ່ຢູ່ລຸ່ມຫັ້ນແຫຼະ ເຂົາບໍ່ເຮັດ. ບໍ່ເຮັດ. ເຂົາບໍ່ໄດ້ເຮັດອັນນັ້ນນະ ບໍ່ໄດ້ເຮັດສວນ ເຫຼືອທາງຂ້າງເຂົາເຮັດເບິດ ທາງຂ້າງຫັ້ນ ງາມເດ້ ກາເຟເຂົາຢູ່ຫັ້ນ. ບັດນີ້ໄປທາງທີ່ໝົດບັດນີ້ເນາະ. ບໍ່ ມີແຕ່ຮອບປາກຢູ່ເທິງມັນຫັ້ນນະ ຄືປາກຟຸຍນີ້ ນີ້ເຂົາເຮັດ. ນີ້ໆ ມາທາງນີ້ ຈຶ່ງຊິອະທິບາຍໃຫ້ເຂົ້າໃຈ. ນີ້ຄືປາກ ອັນນັ້ນ ພູເຂົາໄຟຈັ່ງຊີ້ເນາະ. ໂຕຕະກີ້ອັນໄຟມັນພຸຂຶ້ນມາ ມັນກໍຈະໄຫຼໄປຈັ່ງຊີ້ ແຕ່ວ່າພວກຂ້ອຍໄປທາງຂຶ້ນຫັ້ນ ຂຶ້ນມາແຕ່ພຸ້ນ ແລ້ວກໍຂຶ້ນມານີ້ ແລ້ວກໍໄປແທະຕາມປາກມັນ ຮອບປາກ. ແຕ່ປາກນີ້ຍັງຕິ? ຍັງ ແຕ່ເທິງນີ້ຍັງ ເຂົາບໍ່ເຮັດດອກແຖວນີ້ນີ້. ມັນຢູ່ນີ້ເຂົາເດ້. ທາງນີ້ນີ້ເຮັດແລ້ວ. ເຮັດເບິດແລ້ວທາງຂຶ້ນ. ທາງຂ້າງນີ້ ທາງຂ້າງນີ້ເຂົາເຮັດເບິດແລ້ວ. ແຕ່ທາງຂຶ້ນເດ້? ທາງຂຶ້ນເຂົາກໍເຮັດຄືກັນ ທາງຂຶ້ນເຂົາກໍ່ຂຶ້ນ. ກໍ່ເອົາ? ກໍ່ເລີຍ ເອົາຫີນເອົາຫຍັງນີ້ແຫຼະ. ວ່າສູງເຕີບແລ້ວ ພູເຂົາໄຟກັນ ມັນຊິເຫັນບໍ່? ມີສອງໜ່ວຍ ພູເຂົາໄຟນີ້ໃກ້ໆ ນີ້ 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 ໄລຍະລົງຫັ້ນອີກເນາະ. ເອີ ໂຕພວກຂ້ອຍຂຶ້ນໄປ ໄດ້ຂຶ້ນໄປແທກປາກ ອ້ອມ ອ້ອມຈັ່ງຊີ້ນີ້ ຍ່າງແລ້ວ ໂຕໄມ້ເມັດໂຕຍາວໆ ຫັ້ນເດ້ ໂຕ 100 ເມັດບໍ່? ໂຕນັ້ນ ໂຕເປັນເກາະໃຫຍ່ໆ ຫັ້ນ ປະມານສີ່ຄົນ ຂ້ອຍໄປແຕ່ກີ້. ເຈົ້າໄປແທ້? ເອີ ຂ້ອຍໄປຖ່າຍຄລິບເຊີຢູ່ຫັ້ນ ຂ້ອຍໄລຟ໌ສົດ ໄລຟ໌ສົດຢູ່ໃນຫັ້ນ ແລ້ວກໍມັນມີສອງຄົນ ຜູ້ຍິງກັບຜູ້ຊາຍ ຜູ້ເພື່ອນຫັ້ນເປັນໂຮງງານຂອງເຂົາ ຈັກອີ່ສັງນັ້ນແຫຼະ ເຂົາຫາຫຸ້ນກັນນີ້ແຫຼະ ແບບຂ້ອຍເຈົ້າຄົນລະແສນ ຄົນລະແສນບາດ ແຕ່ກີ້ເຂົາຂັ້ນຕ່ຳແສນບາດ ແລ້ວກໍມີເປີເຊັນເດ້ ເປີເຊັນໂຕວ່າຈະຈັກປີຈັກປີຫັ້ນນະ ມັນຊິໝົດຂອງເຈົ້າຫັ້ນນະ ແບບນັ້ນຫັ້ນ. ເຊັນສັນຍາກັນ. ເອີ ເຊັນສັນຍາກັນ ຄືເຈົ້າ 200,000 ຂ້ອຍ 100,000 ເຈົ້າກໍຊິຫຼາຍກວ່າຂ້ອຍ ມັນຊິດົນກວ່າຂ້ອຍເບິດ ອັນເຊັນສັນຍາຫັ້ນນະ ແລ້ວກໍຂ້ອຍອັນປີໜຶ່ງສອງປີປະມານນັ້ນ 100,000 ບາດ. ເຮັດປັນກັນ. ເອີ ດຽວນີ້ເຂົາເຮັດໝ່ອງທ່ອງທ່ຽວເດ້ ຜູ້ໃດຢາກຂຶ້ນກໍຂຶ້ນໄປຕັ້ງແຄມປິງນອນ ກໍທັກຫາເຂົາ ໃຫ້ມີໄກ້ ໄກ້ ນຳທ່ຽວ. ເອີ ໄກ້ນຳທ່ຽວຫັ້ນ. ເສຍຫຼາຍບໍ່? ບໍ່ຄືກັນ ຂ້ອຍໄປມີແຕ່ຕອນເຂົາໄປແທກຂຸມມັນຊື່ໆ ບັງເອີນໄປແທກນຳເຂົາຫັ້ນ ຕອນນັ້ນຫັ້ນ. ຜູ້ໃດຢາກໄປກໍມາ ມາບ້ານ ຈັກບ້ານອີ່ຫຍັງແຫຼະ ທາງນັ້ນບໍ່ຈື່ຄືກັນນະ. ບໍ່ ຜູ້ໃດຢາກ ລົດຮອດບໍ່ ລົດ? ລົດຮອດແຕ່ບ້ານເຂົາ. ບໍ່ຮອດບໍ່? ຮອດບ້ານເຂົາ ຫຼັງຈາກນັ້ນກໍເຮົາກໍຊິຂີ່ລົດກຳນັນ ຫຼືລົດຕັກໆ ຂຶ້ນໄປອີກ ຮອດພູ ຮອດພູກໍແຕ່ນັ້ນກໍເຄິ່ງໜຶ່ງອີກ ມີແຕ່ເຮົາຍ່າງຂຶ້ນພູໄປເລີຍ ຍ່າງຂຶ້ນພູໄປ ໄປຕັ້ງແຄມປິງ. ເສຍຫຼາຍເຕີບເລີຍເນາະ ອັນນັ້ນ. ບໍ່ຈັກເສຍເທົ່າໃດ ບໍ່ຮູ້ຄືກັນ. ເອົາ ຂີ່ລົດກຳນັນນີ້. ກໍເຂົາຮັບເອງນັ້ນແຫຼະ ເຂົາຮັບເອງນັ້ນແຫຼະ. ຊ່າງເຮີ້ຍ ຄືເຂົາເຮັດເປັນຄັນແນວນີ້. ງາມນີ້. ເພື່ອລົມບໍ່ອີ່ຫຍັງ? ສິ່ງນີ້ມັນງາມ ອອກແບບ ມາໃໝ່ເນາະ ບາດນີ້ພີ່ນ້ອງເອີຍເນາະ ກໍທາງບ່າວໂກເອງກໍບໍ່ມີຫຍັງມາກມາຍເດີພີ່ນ້ອງເດີ ມື້ນີ້ກໍມາອັບເດດບ້ານບ່າວເມກເນາະພີ່ນ້ອງເນາະ ເພິ່ນກໍຊິເລີ່ມໃຫ້ຊ່າງມາເຮັດຕໍ່ພີ່ນ້ອງເອີຍເນາະ. ເອີ ແລ້ວກໍມາເບິ່ງສວນກາເຟເພິ່ນ ສະອອນ ສະອອນພີ່ນ້ອງ ກາເຟບ່າວເມກເພິ່ນນີ້ ພີ້ ມີແຕ່ໂຕງາມໆ ກາເຟເພິ່ນ ມີແຕ່ກົກງາມໆ ແມ່ນໂຕງາມໆດອກພີ່ນ້ອງ ມີແຕ່ກົກງາມໆ ບັດເບິ່ງຕອນເຮົາເສຍຫຍ້າມື້ຕອນນັ້ນຫັ້ນ ໂອ້ ຍັງນ້ອຍໆ ພີ້ ມາແລ້ວ ປາດໂທ້ ເບິ່ງໂຕນີ້ແຮງໃຫຍ່ ກົກນີ້ ເຫັນບໍ່ນີ້ກໍ ເອົ້າ ບ່າວໂກເອງກະຊິອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ໄປໃສມາໃສ ໄປຮອດຈອດໃຫ້ເຖິງ ໃຫ້ມີແຕ່ຄົນຮັກຄົນຫອມ ຄົນຮັກຄົນແພງ. ທ້າຍນີ້ບ່າວໂກຊິຂໍຕົວລາໄປກ່ອນເດີ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນອີພີໜ້າເດີພີ່ນ້ອງເດີ ບາຍບາຍ.